ສະບາຍດີ ສະບາຍດີພີ່ນ້ອງ ສະບາຍດີ ໃນມື້ທີ່ຝົນຕົກນີ້ກໍເຂົ້າອາທິດທີສອງ ອາທິດທີສາມແລ້ວ ຝົນຍັງຕົກແບບບໍ່ເຊົາຢູ່. ມື້ນີ້ກໍຝົນລິນປ່ອຍໆ ພີ່ນ້ອງ ມາຢູ່ໜ້າງານຄືເກົ່າ ຝົນຕົກກໍບໍ່ໄດ້ຢຸດດອກພີ່ນ້ອງເອີຍ. ງານເຮົາດຽວນີ້ກໍຄືທຳຝາ ທຳຝາ ຝາເພດານ ຈະມາອັບເດດໃຫ້ພີ່ນ້ອງເບິ່ງເນາະ. ບັນຍາກາດໜ້າຝົນພີ່ນ້ອງ ຂຽວຊະອຸ່ມເລີຍ. ນີ້ຄືໜ້າງານຂອງເຮົາເນາະ ຄືບໜ້າໄປກວ່າ 30% ແລ້ວ ຄືເຮົາເຮັດເທິງໄຟ ແລ້ວກໍເພດານນຳເນາະ. ຄືເພດານໂຕນີ້ກໍໜ້າຊິເປັນຫຼຸມເນາະ ເປັນຫຼຸມສອດໄຟດ້ານຂ້າງ ແລ້ວກໍເທິງກາງ ນີ້ກໍຊິເປັນຝາດ້ານບົນເນາະ ຊັ້ນສອງກ່ອນ ແລ້ວກໍຈັ່ງຄ່ອຍມາເກັບງານດ້ານລຸ່ມ. ເສຍດາຍເນາະ ຊ່ວງທຳໂຄງແລ່ນໄຟບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ເພາະວ່າຊ່ວງນັ້ນຝົນຕົກໜັກ ແຕ່ວ່າມື້ນີ້ກໍຍັງລິນຢູ່ຝົນ ແຕ່ກໍບໍ່ແຮງປານໃດ ກໍເລີຍຖືໂອກາດມາອັບເດດເນາະ ຖ່າຍໜ້າງານໃຫ້ພີ່ນ້ອງເບິ່ງ. ແຕ່ໜ້າຕາຈັກຊິອອກມາເປັນແບບໃດລະພີ່ນ້ອງເອີຍ ຄອຍເບິ່ງໄປນຳກັນວ່າຊິງາມຕາມແບບເຈົ້າຂອງບ້ານເພິ່ນຕ້ອງການຫຼືບໍ່. ເຮົາກະຂຶ້ນແຜນໄປແລ້ວສ່ວນໜຶ່ງພີ່ນ້ອງ ຄືມື້ນີ້ຊິດຳເນີນການຕໍ່ໃນສ່ວນນີ້ ສ່ວນທີ່ເຫຼືອເນາະ ແລ້ວກະສ່ວນທີ່ເປັນຫຼຸມຢ່ອນເນາະ. ກະກຽມເຮັດຊັ້ນລຸ່ມຕໍ່ ສ່ວນດ້ານນັ້ນກໍຊິເປັນຫຼຸມນ້ອຍອີກອັນໜຶ່ງ ແຕ່ວ່າເຮົາຍັງບໍ່ທັນແຕະຕ້ອງເພິ່ນເນາະ ໃຫ້ແລ້ວສ່ວນໂຕນີ້ກ່ອນ ແລ້ວເຮົາຈັ່ງ ກະລຳບາກເຕີບຢູ່ພີ່ນ້ອງ ທຳງານຄົນດຽວ ຍົກຄົນດຽວ ຍິງຄົນດຽວ ລຸຍຄົນດຽວເລີຍພີ່ນ້ອງ. ໜ້າງານກໍຊິປະມານນີ້ເນາະ ໂຄງຝາດ້ານບົນເນາະ ແລ້ວເຮົາກໍຈະເຮັດທຳການ ເພື່ອບໍ່ເປັນການເສຍເວລາເນາະ ເຮົາກໍມາເລີ່ມທຳງານຕໍ່ກັນເລີຍ. ການທີ່ເຮົາທຳງານຄົນດຽວ ເຮົາກໍຕ້ອງມີໂຕຊັບພອດເນາະ ໃນການຊ່ວຍຍົກແຂນຂອງເຮົາ ຄືເຮົາຊິໃຊ້ສີລາຍເປັນໂຕຮອງແຜນ. ເຮົາຊິໃຊ້ສີລາຍຂະໜາດຍາວກວ່າແຜ່ນຢິບຊຳເຮົາໜ້ອຍໜຶ່ງເນາະ ມາຍິງເປັນທີ່ຮອງຮັບ. ການທຳງານຄົນດຽວກໍຊິລຳບາກໜ້ອຍໜຶ່ງ ແຕ່ກໍພໍເຮັດໄດ້ເນາະພີ່ນ້ອງ. ເຮົາຍຶດທາງດ້ານໜ້າ ແລ້ວກໍເຮົາມາກຽມຊັບພອດທາງດ້ານຫຼັງໄວ້ ເພື່ອເວລາເຮົາຍົກແຜ່ນຂຶ້ນແລ້ວຈະມີໂຕຮອງຮັບ. ຄືການທີ່ເຮົາເຮັດຊັບພອດແບບນີ້ກະຊິງ່າຍເນາະ ໃນການປັບແຕ່ງ ປັບລະດັບ ຫຼືວ່າຊິກໃຫ້ເຂົ້າມຸມກັນໃຫ້ພໍດີ. ເມື່ອເຮົາກຽມຊັບພອດແລ້ວແລ້ວ ຕໍ່ໄປກໍແມ່ນຂັ້ນຕອນການຍົກແຜ່ນເລີຍເນາະ. ຖ້າເຮົາຕຽມການສຳເລັດເນາະ ການຍົກແຜ່ນຂອງເຮົາຄົນດຽວກໍສາມາດທຳງານໄດ້. ຄືເຮົາຍົກແຜ່ນແລ້ວກໍຍົກເຂົ້າ ແລ້ວກໍມີໂຕຊັບພອດຮອງທັງດ້ານໜ້າ ແລະ ດ້ານຫຼັງເລີຍ. ກໍຄືເຮົາສາມາດປ່ອຍໄດ້ ແລ້ວກໍມາຊິກໃຫ້ເຂົ້າຕຳແໜ່ງທີ່ເຮົາຕ້ອງການໄດ້. ກໍຄືເຮົາຈະປັບ ປັບ ປັບຈົນໄດ້ຕຳແໜ່ງທີ່ເຮົາຕ້ອງການແລ້ວ ເຮົາຈັ່ງຄ່ອຍເລີ່ມຍິງນັອດ. ເມື່ອເຮົາເຫັນວ່າໄດ້ຕຳແໜ່ງເນາະ ເຮົາກໍເລີ່ມຍິງເລີຍ. ເຮົາຈະເລີ່ມຍິງແຈ້ໜຶ່ງກ່ອນ ເພື່ອເຮົາສາມາດຊິກໄດ້ ບ່ອນໃດທີ່ຍັງບໍ່ແຈບ. ເມື່ອໄດ້ທີ່ແລ້ວ ເຮົາກໍເລີ່ມຍິງ ຍິງທຸກໂຕຈົນເຮົາພໍໃຈນະ. ເມື່ອເຮົາຍິງຈົນຮອດຈຸດທີ່ໃກ້ຊັບພອດເຮົາແລ້ວເນາະ ເມື່ອວ່າເຮົາຄິດວ່າມັນຢູ່ແລ້ວ ແຜ່ນຢູ່ແລ້ວ ເຮົາສາມາດປົດຊັບພອດອອກໄດ້ ແລ້ວກໍຍິງເກັບໃນສ່ວນນັ້ນເນາະ. ການຂຶ້ນແຜ່ນຂອງເຮົາແຕ່ລະຄັ້ງກໍຊິປະມານນີ້ ກໍຄືກໍລະນີທຳຝາຄົນດຽວ ກໍຄືຖ້າເຮົາຕັ້ງແຜ່ນທຳອິດ ຫຼືວ່າແຜ່ນແລກໄດ້ ແຜ່ນຕໍ່ໄປກໍບໍ່ມີບັນຫາ. ເຮົາຊິໃສ່ຊັບພອດທຸກໆຄັ້ງທີ່ເຮົາຍົກແຜ່ນເນາະ ເພື່ອເຮົາສາມາດປັບຕຳແໜ່ງໄດ້ ເພື່ອບໍ່ໃຫ້ມັນຜິດພາດຫຼາຍເກີນໄປເນາະ. ຖາມວ່າມີສ່ວນຜິດພາດບໍ່? ກໍມີຢູ່ ແຕ່ວ່າເຮົາສາມາດແກ້ໄຂໄດ້ເວລາເຮົາໂປ້ປັບ ແຕ່ເຮົາກໍບໍ່ຢາກໃຫ້ມັນຫ່າງເກີນໄປເນາະ. ການທີ່ໃສ່ຊັບພອດຮອງແບບນີ້ກໍຊ່ວຍເຮົາໄດ້ຫຼາຍ. ເຮົາກໍທຳງານແບບນີ້ໄປເລື້ອຍໆເນາະ ຈົນຈຸຂອບອີກດ້ານໜຶ່ງທີ່ເຮົາຍິງແຜ່ນໄວ້ໃນມື້ກ່ອນເນາະ. ຈາກແຜ່ນເຮົາກໍຍ້າຍຊັບພອດມາໃສ່ດ້ານຕໍ່ມາອີກ ເພື່ອຍົກແຜ່ນຕໍ່ໄປ. ວິທີນີ້ກໍເພື່ອເປັນແນວທາງເນາະ ຖ້າເພື່ອນໆເນາະ ຢາກນຳໄປໃຊ້ ຄືດຽວນີ້ຄ່າແຮງແພງ ຄິດວ່າຢາກທຳຝາຄົນດຽວ ກໍສາມາດນຳວິທີນີ້ໄປປະຍຸກໃຊ້ໄດ້ເນາະ ຄືການຍົກແຜ່ນຄົນດຽວ. ການຍົກແຜ່ນຍິງຝາຊິບໍ່ເປັນເລື່ອງຍາກອີກຕໍ່ໄປເນາະ ວິທີນີ້. ການຍິງເຮົາກໍຈະຍິງໄປເລື້ອຍໆເນາະ ຈົນຄົບ ຄິດວ່າຢູ່ແລ້ວ. ການຍິງແຜ່ນນີ້ເຮົາບໍ່ຈຳເປັນຕ້ອງປະຢັດພີ່ນ້ອງ ເພື່ອເຈົ້າຂອງບ້ານໝັ້ນໃຈ. ກໍເຖິງຂັ້ນແຜ່ນສຸດທ້າຍແລ້ວພີ່ນ້ອງ ສ່ວນທີ່ຈະຈອດກັນ ເຮົາຈະໃສ່ຊັບພອດຍຶດທັງດ້ານ ສອງດ້ານເນາະ ເປັນສີ່ໂຕເລີຍ ຊັບພອດເຮົາ ເພື່ອຍົກແຜ່ນຂຶ້ນ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ກ່ອນພີ່ນ້ອງ. ດຽວຄລິບຕໍ່ໄປຈະມາອັບເດດໜ້າງານໃນສ່ວນຕໍ່ໄປພີ່ນ້ອງອີກ.